ໃຫ້ກັບຜູ້ສາວນ້ອຍຂຶ້ນໃໝ່ເນາະ ອັນນີ້ເນາະ. ບໍ່ຊ່າງເນາະ. ຄັນວ່າເຮົາເຫັນຢູ່ນ້ອງນີ້ ບໍ່ຮູ້ວ່າເປັນເຈົ້ານີ້ ເຮົາຈີບແລ້ວແມ່ສຸກເອີຍ. ໂອ້ຍ ເວົ້າຫຍອກເດີນ້ອງເດີ ເວົ້າຫຍອກຊື່ໆ. ໄດ້ບໍ່ຊ່າງດຶກຄອນຕີລົງມາໃສ່ເຮົາອີກແລ້ວ. ໂອ້ ລາວຈັບຜ້າຊ້ຳ. ເວົ້າຫຍອກແມ່ເພິ່ນຊື່ໆເດີພີ່ນ້ອງເດີເນາະ. ໂອ້ຍ ມັນຕ້ອງລອງກິນນຳກັນໃດ໋ ມັນຈຶ່ງຮູ້ລົດຊາດ. ບໍ່ ອີຫຍັງອັນນີ້ ມັນຕ້ອງກິນໄດ້ ເອີຍເນາະ. ເປັນຈັ່ງໃດ? ບາດດຽວ ເຄັມເນາະ ເປັນສະໝັກ ເຄັມມືຂ້ອຍບໍ່ຈັກ ກະ 50 ແລ້ວຄ່ານ້ຳມັນເຮົາ ຢ້ານຢູ່ ໃຈຫຼາຍເດີ ພີ່ນ້ອງ. ໂອ້ ໃຫ້ອີ່ຫຼີ. ຕົວະອີຫຍັງຫັ້ນນະເນາະ. ໂອ້ຍ ຍອມເອົາອີ່ຫຼີ ໃຫ້ອີ່ຫຼີແລ້ວບັດນີ້. ໄດ້ແລ້ວຕິເດືອນນີ້? ກະຍັງບໍ່ໄດ້ແຫຼະ. ເອົ້າ ບໍ່ແກ້ວ ຂອບໃຈຫຼາຍເດີ. ກະ ໂອ້ຍ ເວົ້າ ຫຍອກໆ ເລີຍນີ້. ໂອ້ ຄັກອີ່ຫຼີ. ຜ່ານບຸນແທ້ໆເລີຍ. ກະຢ່າໃຫ້ເວົ້າໄດ້ກວ່າ ແບບນີ້ພີ່ນ້ອງເອີຍເນາະ ທາງບ່າວນິວກໍບໍ່ໄດ້ມີດອກເນາະ ໂດຍ ແຕ່ວ່າທາງອ້າຍເພິ່ນກັບບ່າວບີ້ນີ້ກໍຍັງບໍ່ໄດ້ຮັບເງິນຈາກໂຄສະນາ ແຕ່ວ່າບ່າວນິວນີ້ໄດ້ຮັບແລ້ວ ໂດຍ ແຕ່ກໍບໍ່ໄດ້ຫຼາຍດອກພີ່ນ້ອງເອີຍເນາະ ແຕ່ວ່າແບ່ງປັນດ້າມເລັກດ້າມໜ້ອຍກໍພໍໄດ້ຢູ່ ໂດຍ ສີ່ຫ້າສິບເນາະ. ດີໃຈບໍ່ໄດ້ເຮືອນງາມ? ຊ່ວຍໆກັນເລັກນ້ອຍ. ດີໃຈສ່ຳໃດ? 100% ແລ້ວ 100% ໂລດແຫຼະ. ໂດຍ. ໃສ່ເຕັ້ນໃຫ້ເບິ່ງແດ່. ເຮີ້ຍ ດີໃຈເຕັ້ນໃຫ້ເບິ່ງແດ່ ເບິ່ງ ເບິ່ງ ເບິ່ງພີ່. ຂອບຄຸນເດີບ່າວນິວ ເຈົ້າຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີບ່າວນິວເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ສາ ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດທຸກຄູ່ທຸກຄົນເດີພີ່ນ້ອງເດີເນາະ. ທັກທາຍສະບາຍດີຍາມບ່າຍໆເດີພີ່ນ້ອງເດີເນາະ ບ່າຍ 1 ບ່າຍ 2 ແລ້ວພີ່ນ້ອງເອີຍເນາະ. ເດີນທາງເຂົ້າມາເຮືອນນ້ອງອຶ່ງ ນ້ອງກະຕັນເດີພີ່ນ້ອງເດີເນາະ. ມາໃນມື້ນີ້ກໍເດີນທາງມາກັບນ້ອງສົງການຄືເກົ່າພີ່ນ້ອງເອີຍເນາະ. ນ້ອງສົງການຕາກ້ອງໃໝ່ພີ່ນ້ອງເອີຍເນາະ. ທາງຄອບຄົວຂອງນ້ອງອຶ່ງ ນ້ອງກະຕັນນີ້ ບ່າວນິວກໍບໍ່ເຂົ້າມາ ໂອ້ຍ ເປັນເວລາອັນເຫິງນານມາກພີ່ນ້ອງເອີຍເນາະ ດົນນານ. ໃສບ່າວໄລ ແລ້ວລະບໍ່ເຈົ້າ? ຄືຂີ້ສົບແລງແທ້ນີ້ເດີ. ໃສເບິ່ງມາພີ້ ແຕ່ງໂຕຊິເມືອບໍ່? ແຕ່ງໂຕງາມດີນີ້ເນາະ. ລາວຊິຕຽມ ໃຜ ເບິ່ງແດ່ ຈົນດົງເມຍພໍ່ຊ່າງ. ສະບາຍດີເດີບ່າວໄລເດີ. ໂດຍ ສະບາຍດີເດີ. ບຸນທະວີ ສະບາຍດີປ້າລຸງແດ່. ຊິເມືອບ້ານບໍ່? ມາຢືນມຸມພີ້ຫຳ ພີ້ ມາຢືນມຸມ. ໂອ້ ໄດ້ມືກ້ອງມາເນາະມື້ນີ້ເນາະ. ມືກ້ອງໃໝ່ ຕ້ອງບອກແດ່ໜ້ອຍໜຶ່ງ ເພາະວ່າແຕ່ກ້ອງໃໝ່ໄດ໋ ໂດຍ ມັນຕ້ອງໄດ້ປັບໂຕໃໝ່. ຄັກເດ້. ໃສ ແມ່ສຸກ ສະບາຍດີປ້າລຸງແດ່. ສະບາຍດີ. ສົບແດງແປັດເລີຍ. ໃຫ້ກັບຜູ້ສາວນ້ອຍຂຶ້ນໃໝ່ເນາະ ອັນນີ້ເນາະ. ບໍ່ຊ່າງເນາະ. ຄັນວ່າເຮົາເຫັນຢູ່ນ້ອງນີ້ ບໍ່ຮູ້ວ່າເປັນເຈົ້ານີ້ ເຮົາຈີບແລ້ວແມ່ສຸກເອີຍ. ໂອ້ຍ ເວົ້າຫຍອກເດີນ້ອງເດີ ເວົ້າຫຍອກຊື່ໆ. ໄດ້ບໍ່ຊ່າງດຶກຄອນຕີລົງມາໃສ່ເຮົາອີກແລ້ວ. ໂອ້ ລາວຈັບຜ້າຊ້ຳ. ເວົ້າຫຍອກແມ່ເພິ່ນຊື່ໆເດີພີ່ນ້ອງເດີເນາະ. ໃສ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ບຸນທະວີເດ້ ກິນແລ້ວບໍ່? ກິນແລ້ວ. ເມື່ອຍຢູ່ບໍ່ຫາມ ເຮັດວຽກເຮັດງານ? ເມື່ອຍຢູ່. ເມື່ອຍຢູ່. ເມື່ອຍຈັ່ງເດ້. ອົດເອົາລະເດີຫຳເດີ ເຮົາມັນບໍ່ມີ ສູ້ໄປຫັ້ນແຫຼະເນາະ. ເມື່ອຍແດ່ກໍອົດເອົາ ທຸກແດ່ກໍສູ້ເອົາ. ເພື່ອມີອາຊີບຕິດໂຕເຮົາ. ແມ່ນ. ໃຫຍ່ມາ. ແມ່ນ. ພໍ່ຊ່າງລາວກໍສອນວຽກສອນງານໃຫ້ຢູ່. ກໍດີແລ້ວ ມາກັບພໍ່ຊ່າງພີ່ນ້ອງເອີຍ ກັບແມ່ສຸກ ຄິດວ່າສາວນ້ອຍຂຶ້ນໃໝ່ພີ່ນ້ອງເອີຍ. ຊິໄປໃສ ຄືວ່າເຮັດສົບແລງບໍ່ລອຍຢູ່? ເມືອບ້ານ ເມືອອຸ່ນ. ເມືອກັບໃຜ? ກັບພໍ່ຊ່າງ. ກັບພໍ່ຊ່າງ ກັບສາມີ. ບຸນທະວີໄດ້ເມືອບໍ່? ບໍ່. ຄືບໍ່ເມືອ? ຄືບໍ່ເມືອ? ໄປຫາກັນຂຽດບໍ່? ໄປໄດ້ເມືອບໍ່ໄດ້? ເອົ້າ ລົດມັນເຕັມ. ໂອ້ຍ ນີ້ ເມືອກັບນ້າບ່າວກໍໄດ້ ຄັນຢາກເມືອ ເມືອສົ່ງ. ນ້ອງນິວກໍອອກເມືອຄືກັນນີ້ ກໍພໍດີແຫຼະ ເມືອນຳກັນເລີຍນີ້. ລັກຜ່ານ ເມືອນຳນິວເລີຍຊະ. ເມືອດອກ. ຮະ? ພໍ່ຊ່າງເມືອ ເຮົາກໍບໍ່ເມືອ. ພໍ່ຊ່າງກໍເມືອຄືກັນນັ້ນແຫຼ້ວ. ເມືອບໍ່? ເມືອນຳພໍ່ຊ່າງຫັ້ນແຫຼະ ເຈົ້າຊິຢູ່ມັນກໍບໍ່ໄດ້ ມັນບໍ່ໄດ້ເດ້ ມັນບໍ່ມີບ່ອນຢູ່ບ່ອນນອນ ຫາເບີຍ. ເຈົ້າຊິຢູ່ກິນຈັ່ງໃດ? ພໍ່ຊ່າງຢູ່ ເຮົາກໍຢູ່. ພໍ່ຊ່າງກໍເມືອ ພໍ່ຊ່າງກໍເມືອ ກໍເມືອຢູ່ກັບພໍ່ຊ່າງພຸ້ນແຫຼະ ເພາະວ່າເຮົາມາຢູ່ໃນເຮືອນເພິ່ນ ຈັກຊິຢູ່ ຈັກຊິກິນແນວໃດເນາະ. ລຳພັງເວົ້າ ຂໍໂທດນຳພີ່ນ້ອງເອີຍເນາະ ບໍ່ໄດ້ດູຖູກໝິ່ນປະໝາດຫຍັງດອກເນາະ. ແມ້ແຕ່ຄອບຄົວເພິ່ນກໍຍັງຫາຂອງກິນຍາກໆຢູ່ຊ່ວງນີ້ເນາະ ມັນເປັນຍາມແລ້ງເນາະ ບ່າວໄລເນາະ. ແມ່ນ ມີແຕ່ເຮົາພຸ້ນແຫຼະເມືອ ມັນກໍຫຼາຍສິ່ງຫຼາຍຢ່າງນຳຫັ້ນແຫຼະ. ແມ່ນ ເພາະວ່າເຮົາ ຄັນເຈົ້າບໍ່ເມືອ ພໍ່ຊ່າງລາວເມືອນີ້ກໍ ພໍ່ຊ່າງລາວກໍລຳບາກໃຈແຫຼະ ເພາະວ່າລາວເປັນຄົນເອົາເຈົ້າມາ. ຫຍັບເຂົ້າມາ ເວລາພໍ່ຊ່າງເພິ່ນບອກເພິ່ນເວົ້າຫຍັງ ເຈົ້າກໍຟັງເພິ່ນຫັ້ນແຫຼະ. ໂດຍ ເພິ່ນພາໄປໃສເຈົ້າກໍໄປ. ໃຊ້ຫັກແລ້ວນີ້ບໍ່ ຫັກແລ້ວ ຫັກແລ້ວ ຈົນຄຽນ ເອົານີ້. ໂອ້ຍເນາະ ພີ່ນ້ອງເອີຍ ອ້າຍບ່າວນິວ ພີ່ນ້ອງເອີຍ ຜູ້ມີເງິນເດ້ ຊື້ໃຫ້ເນາະ ຊື້ໃຫ້ເດີ. ມີຢູ່ບໍ່ຂອງເກົ່າກະມາໃຫ້ໃຊ້ ແດ່ ມີຢູ່ ຢູ່ໃນລົດເດ້. ດຽວຊິເອົາໃຫ້ ມີຢູ່ ກະບໍ່ໄດ້ເກົ່າແລ້ວ. ກະ ຈົນນະພີ່ນ້ອງ ເອົາບໍ່ ໂຕມົດເກົ່າເຈົ້າ ມົດນ້ອຍນະ ມີຢູ່ມົດນ້ອຍ ເອົາເບິດນະ ວ່າແຕ່ຂອງຟຣີພີ່ນ້ອງເອີຍ. ອັນນີ້ກໍຊື້ແພງໆກະເນາະ ໂອ້ 300,000 ໂຫ ໃຊ້ຍັງບໍ່ພໍເດືອນ ຫັກເລີຍ ຄຽນເອົາພີ່ນ້ອງ ເອົາໄມ້ດາມເອົາ. ກະຢ່າແລ້ວເນາະ ຄືຮູ້ແຫຼະ ຊື້ກະຊື້ດຸຊື້ດັນຫຼາຍກະເນາະ ບ່າວໄລເອີຍ. ແມ່ນ ບັດຄ່າໂຄສະນາ ເວົ້າແລ້ວຍັງອັນນັ້ນໂຕເອງຢູ່ ເມືອນຳເພິ່ນຫັ້ນແຫຼະເດີ. ໂດຍ ເພິ່ນບອກຫຍັງກໍຟັງເພິ່ນຫັ້ນແຫຼະ. ນັ້ນແຫຼະ ມານຳເພິ່ນກໍເມືອນຳເພິ່ນນັ້ນແຫຼະ ຄະແນນລົດບໍ່ພໍກໍເມືອນຳອ້າຍຈັກໜ່ອຍ ຈັກໜ່ອຍອ້າຍກໍຊິອອກເມືອເລີຍລະ. ພຸ້ນແຫຼະ ໄປເຮືອນບ່າວໄລກ່ອນພີ່ນ້ອງເອີຍ ເພາະວ່າທາງບ່າວໄລຊວນນະພີ່ນ້ອງເນາະ ໄປອົບອຸ່ນເຮືອນ ງານບຸນ ພີ່ນ້ອງ ງານບຸນບ້ານເພິ່ນ. ຄືວ່າເຈົ້າບໍ່ຂ້າງົວ ຂ້າງົວໄວແທ້ ອ້າວ ຢາກເດ້ ຢາກ ເຈົ້າເອງບໍ່ເປັນເຈົ້າພາບ? ຮະ? ເຈົ້າເຈົ້າພາບບໍ່? ກະເກັບກັນຫັ້ນແຫຼະ ໃນບ້ານບໍ່? ເກັບກັນ ແມ່ນ ຜູ້ລະຜູ້ລະໃດກະເອົາຊ່ອຍກັນເນາະ. ໂດຍ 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 ງານບຸນພີ່ນ້ອງ ຄັນເຮົາບໍ່ເອົາແບບໝູ່ຄູ່ມາເຮືອນມາຊານກະບໍ່ມີແນວຍົກແນວຍໍຫັ້ນແຫຼະພີ່ນ້ອງ ໂດຍ ກະຕ້ອງເອົາເນາະ. ເພິ່ນຄົວຈັກໂຕໃນບ້ານ? ກະຫຼາຍຢູ່. ໂດຍ ໂດຍ ເອົາ ດຽວເຂົ້າໄປຫຼິ້ນນຳເນາະ ມີແຕ່ພຸ້ນລະ ພໍ້ກັນຢູ່ເຮືອນພຸ້ນແຫຼະ. ຊິອອກເລີຍບໍ່? ດຽວອ້າຍຊິອອກໄປກ່ອນ ເພາະວ່າຊິເມືອເອົາຊີ້ນເອົາຫຍັງຫັ້ນນະ ເມຍໂທມາພຸ້ນລະ ພໍ້ກັນຢູ່ເຮືອນພຸ້ນແຫຼະເດີ. ໂດຍ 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 ຈັ່ງໃດກໍໂທຫາ ພໍ້ກັນຢູ່ພຸ້ນແຫຼະ. ໂດຍ ອ້າຍຊິອອກໄປກ່ອນເນາະ ເມືອຈັດສະຖານທີ່ຖ້າຢູ່ເຮືອນພຸ້ນແຫຼະ. ໂດຍ ກະໂອເຄລະ ໂດຍ ເນາະ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ. ໂດຍ ໄປ ມີແຕ່ອ້າຍໄປກ່ອນ ອອກກ່ອນເດີ. ໃສ່ມາຢືນນຳອ້າຍເບິ່ງດູ ຄືເຫັນໜ້າໂສກເສົ້າເຫງົາໃຈແທ້. ບໍ່ ເປັນແນວໃດ? ເປັນ ຈະເປັນຫຍັງ? ທາງໃນແຕກແລ້ວນີ້. ຄິດຮອດສາຍຟ້າບໍ່? ຄິດຮອດຢູ່. ຊິໄປຫາສາຍຟ້າບໍ່? ບໍ່. ຫຼືຊິເມືອເຮືອນແມ່ສຸກ? ບໍ່ຮູ້. ໄປຫຼິ້ນເຮືອນບ່າວໄລນຳອ້າຍມື້ແລງ ໄປບໍ່? ບໍ່ຮູ້. ໄປມັນແລ້ວ ເມືອນັ້ນ ບຸນດຽວກັນແຫຼະ ບຸນບ້ານດຽວກັນແລ້ວຫວາ? ສ້າງ ບາງເທື່ອລາວກໍເມືອ ບາງເທື່ອລາວກໍບໍ່ເມືອນີ້ເດີ ລາວຍັງຊິໄປເຮັດວຽກລາວຢູ່ ລາວຍັງຊິໄປເຮັດວຽກລາວຢູ່. ເພິ່ນ ພໍ່ຊ່າງບໍ່ເມືອ ເພິ່ນບໍ່ເມືອນະພີ່ນ້ອງເອີຍ ວ່າງ່າຍ ພໍ່ຊ່າງມື້ແລງລາວເມືອເດີຫຳເດີ. ລາວເມືອ ລາວເຮັດວຽກແລ້ວລາວກໍເມືອ. ບັນໄດນີ້ແລ້ວບໍ່ມື້ນີ້? ບໍ່ແລ້ວດອກເນາະ. ໂດຍ ຖືວ່າເບັດເສັດເນາະ. ໃສ່ເບິ່ງ ຍ່າງໄປຫາທາງບາບບີ້ກ່ອນປະ ຫຳ ປະ ຫຳປະ. ໃຊ່ ພາກັນກິນຫຍັງອັນນີ້? ກິນພີເລີ ເອັດພີເລີຢູ່. ປ້າ ບ່າວແກ້ວຄົນຫຼໍ່ ຄົນໂອ້ ວັນທາ ພີ່ນ້ອງເອີຍ. ສະບາຍດີເດີ. ໂດຍ ຈີ່ໜັງ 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 ອ້າຍມາຈີ່ໜັງ. ພີ່ນ້ອງເອີຍ ຈີ່ຫອຍ ກິນຫອຍເຂົ້າຍັງ ກິນໜັງເຂົ້າເບິດ. ກິນຫອຍເຂົ້າຍັງ ກິນໜັງເຂົ້າໝົດ. ໝົດອີ່ຫຼີ ໝົດອີ່ຫຼີ ລາວເຮັດ ໃສ່ເບິ່ງດູແຫຼະ. ເຫັນບ່າວບີ້ກິນຕັ້ງແຕ່ບ່າວນິວມາພຸ້ນ ພີ່ນ້ອງເອີຍ. ກ່ອນບ່າວນິວມາອີກ. ຫາກໜັງກໍບໍ່ໄດ້ເຫຼືອເນາະ ຍັງສອງເສັ້ນນີ້ນະ. ບໍ່ໄດ້ເຫຼືອຈັກໜ້ອຍກະ ເຈີເອີຍ. ຈ້ອຍກະເບິດອີກແລ້ວນີ້. ມາ ສະບາຍດີນ້ອງອຶ່ງ ນ້ອງກະຕານ. ສະບາຍດີປ້າລຸງແດ່ພຸ້ນ. ສະບາຍດີ. ຄວັນ ຄວັນ ຂຽດກະຕັນ ຂຽດກະຕັນ. ຍາມຮ້ອນເນາະ. ຍາມໜາວຄືຢູ່. ວ່າ ອ້າຍອອກກ່ອນເດີ ເດີ. ໂດຍ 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 ດຽວເຈີກັນເນາະ. ບ່າວບີກໍຊິເຂົ້າບ້ານເພິ່ນແລ້ວຫວາ? ເຂົ້າ ເຂົ້າ ໂອເຄ ໂອເຄ. ໂອ້ຍ ພຸ້ນນະ ຝຣັ່ງເຫັນເພິ່ນວ່າກິນຫຍັງເດ້ວ່າ. ໝວດນີ້ຜີບ້າລາວວ່າ ກິນຈີ່ໃໝ່ໆ ແລ້ວມາກິນລາວວ່າ. ກິນຂີ້ຖ່ານໄຟ. ໂອ້ຍ ໃສ່ນີ້ ຄືຍັງດຳຢູ່. ສາຍພັນເພິ່ນເດ້. ສົງໄສໜັງຄວາຍນະເບິ່ງ. ເຮັດໄດ້ບໍ່ໜັງເຂັມ? ຫຶ? ເຮັດໄດ້ບໍ່? ຈັງຫວະມັນຍາກເດ້ໂຕນີ້. ໄດ້ຄືກັນຕິ. ໄດ້ບໍ່? ໄດ້. ເອີ ໜັງເຂັມກັບໜັງຄວາຍແຫຼະຫວາ. ເອີ ໃຜເອົາໜັງງົວມາເຮັດໜັງເຂັມ? ແມ່ນບໍ່? ແມ່ນແລ້ວຫວາ. ຈັງຫວະ ເອີ ຂ້ອຍກໍບໍ່ຮູ້ເນາະ. ເອີ ຂ້ອຍກໍຫາແຕ່ຄິດໄດ້ ໜັງຄວາຍແຫຼະເຮັດໜັງເຂັມ. ແມ່ນລະ. ໜັງງົວເຂົາໄປທອດເຮີ້ຍ. ເອີ ເນາະ ບ່າວແກ້ວ. ແມ່ນ. ເອີ ໃສ່ຫຳ ຫຍັບມາເບິ່ງພີ້ແດ່ ມາເບິ່ງພີ້. ເອີ ນັ່ງລົງ ນັ່ງລົງກໍໄດ້ ມັນຢາກສູງຢູ່. ມາ ຕາກ້ອງໃໝ່ພີ່ນ້ອງເອີຍ. ຕາກ້ອງໃໝ່. ໂດຍ ເລີຍນະ. ພໍໄດ້ມີໝູ່ມີຄູ່ໄປນຳກັນນີ້ແຫຼະ. ເມືອເຮືອນແຕ່ລະມື້ມັນກໍຄ່ຳມືດຫັ້ນນະ. ມືດເນາະ. ໂດຍ. ນ້ອງຊາຍບໍ່? ກະນ້ອງຊາຍໃນບ້ານໃນເມືອງຫັ້ນແຫຼະ. ໃຊ້ເອົາ ມານຳ. ບໍ່ ໄດ້ແລ້ວ ໄດ້ແລ້ວ. ໂອ້ຍ ມັນຕ້ອງລອງກິນນຳກັນໃດ໋ ມັນຈຶ່ງຮູ້ລົດຊາດ. ເອີ ຮ້ອນ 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 ຮ້ອນ. ພີ່ນ້ອງເອີຍ. ເອົາ ບໍ່ ອີຫຍັງອັນນີ້ ບໍ່ ເອີຍ ເນາະ. ເປັນຈັ່ງໃດ? ບາດດຽວ. ເຂັ້ມເນາະ ຄືສະໝັກ. ເຂັ້ມມືຂ້ອຍບໍ່ຈັກນີ້. ຂ້ອຍກໍຢ້ານຢູ່. ອ້າວ ໜັງເຂັມມັນກໍເຂັ້ມເນາະ. ໂອ້ຍ ໄໝ້ໄດ້ ແຂ້ວແຕກ ໄໝ້ເອີ ໄປເດີພີ່ນ້ອງເດີ. ມາ ມາ ພີ່ນ້ອງເອີຍ ກິນເຂົ້າກິນນ້ຳ ກິນເຂົ້ານຳກັນ. ໃສ່ໝົດແລ້ວບໍ່? ຍັງຢູ່ເຮີ້ຍ ເສັ້ນໜຶ່ງ ຍັງ. ໂອ້ ບັດທັບອອກມາເຫຼືອງຫ້ອຍໆເດ້. ເຂົ້າ ເຈົ້າຄືບໍ່ກິນລະ? ກິນບໍ່ເຈົ້າ? ເປັນຫຍັງ? ແຂງຫຍັງ? ບໍ່ໄດ້ແຂງຄັບ. ລອງເບິ່ງ. ບອບบี้ຕຸ້ຍບາດນີ້ແຫຼະ. ແມ່ຍາວກິນຄັກ ກິນຂອງກິນ ເນາະ. ຄັກອີ່ຫຼີ ໂອ້ຍ ວ່າສະອອນເດ້. ເຮົາວ່າ ເອື້ອຍຂ້ອຍຍັງມັກລາວກິນ ຕະຫຼົກລາວວ່າ. ເຮົາວ່າເຈົ້າໄດ້ຕອນນີ້ນະ ແມ່ນບໍ່? ກິນແຕ່ມາພຸ້ນຕິ. ໂອ້ຍ ຖ່າຍແລ້ວລະບໍ່ງານນະ? ຮະ? ບໍ່ ກິນກ່ອນຈຶ່ງເອົາງານ. ໂອ້ຍ ໂອ້ ກອງທັບຕ້ອງເດີນດ້ວຍທ້ອງເດ້ເຮີ້ຍ. ບໍ່ ຍອມຈະຢູ່ຊະ. ໂອ້ ໂຕນີ້ໃໝ່ເວີຍ. ໃໝ່ຍັງຫ່ຽວ ໜ້ອຍດຽວໜຶ່ງ. ມາພີ້ ໃສ່ຢູ່. ພໍແລ້ວ ມັນຊິໝົດ. ບໍ່ໄດ້ວິເອົາ ໃຫ້ບີບໃຫ້ຂ້ອຍນະ. ເອົາ ເອົາບໍ່? ບໍ່ໄດ້. ເອົາບໍ່? ໄດ້ແລ້ວ ພໍແລ້ວ. ບໍ່ກິນບໍ່? ຕາກ້ອງຂ້ອຍ. ໄດ້ແລ້ວນີ້ ເອົາລະ. ແຊບບໍ່? ເອົາເບິ່ງດູ ແຊບຢູ່. ເອົາອີກບໍ່? ເອົາອີກຢູ່. ຍັງບໍ່ທັນກິນ ເພິ່ນຖາມອີກແຫຼະ. ເອົ້າ ມາ ມາ ພີ່ນ້ອງ ໜັງເຂັມບອບบี้ເດີພີ່ນ້ອງເດີເນາະ. ເອີ ໜັງເຂັມຂ້ອຍ ໜັງເຂັມນ້ອງເພິ່ນ. ອັນນັ້ນ ເປັນຈັ່ງໃດເລື່ອງການເລື່ອງງານ ຢູທົງຢູທູບໄດ້ແລ້ວບໍ່? ຍັງເລີຍ. ລິກໃສ່ໝໍ້. ຈັກເດືອນລະ? ສອງແລ້ວບໍ່? 2 ເດືອນ. ສູ້ໄປເລື້ອຍໆ. ເຂົ້າໄປເບິ່ງຢູ່ບໍ່? ຢູ່ນະ. ໄປຢູ່ ຍັງບໍ່ເຫັນຢູ່. ໄປເບິ່ງຢູ່ໃສ? ໄປສະນີ. ໄປສະນີ. ບ່າວແກ້ວເດ້ ໄດ້ແລ້ວບໍ່? ຍັງຄືເກົ່າ. ຍັງຄືເກົ່າ. ໄປເບິ່ງຢູ່ບໍ່ໄປສະນີ? ຍັງ. ເຈົ້າເອົາເຂົ້າໄປສະນີໃສ ເຊໂນບໍ່? ຕົວນີ້ຂ້ອຍເອງພຸ້ນແຫຼະ. ຮະ? ທາງບ້ານພຸ້ນ. ມີໄປສະນີບໍ່ທາງບ້ານ? ມີຫັ້ນແຫຼະ. ເຂົ້າໄປເບິ່ງຢູ່ບໍ່? ຂ້ອຍບອກເຂົາເຂົ້າໄປເບິ່ງ ເຂົາວ່າຍັງບໍ່ເຫັນ. ໂອ້ ມັນກໍຍາກຢູ່ ຖ້າບິນມາ ຍາກໄດ໋ພີ່ນ້ອງເອີຍເນາະ. ຄືພີ່ນ້ອງຮູ້ບ່າວນິວນີ້ແຫຼະເນາະ ມັນຈັກເດືອນຈັກເດືອນ ພີ່ນ້ອງຕິດຕາມມາກໍ ໂອ້ຍ ເພິ່ນກໍອຸກໃຈນຳຢູ່. ບໍ່ໄດ້ຈັກເທື່ອ. ສູ້ຫັ້ນແຫຼະເນາະເຮີ້ຍ. ເອີ ເຮົາໄດ້ເດີນທາງມາຮອດຂະໜາດນີ້ແຫຼະ ແມ່ນ ຊ່ອຍເຫຼືອພີ່ຊ່ອຍເຫຼືອນ້ອງ ກໍສູ້ໄປ. 2 ເດືອນ ຂ້ອຍສາມແລ້ວເດ້. ເຈົ້າສາມບໍ່? ແມ່ນ ໄລ່ເລ່ຍກັນນະນະ ບໍ່ແມ່ນ 2 ເດືອນປາຍນີ້ນະ ຍັງບໍ່ຮອດສາມ. ພໍດີຂ້ອຍເຮັດທິດໜຶ່ງ ແລ້ວກໍລາວອີກນະ ມາ. ສູ້ໄປນຳກັນ. ລາວເດ້ນີ້ໄດ໋ ບໍ່ແມ່ນຫວຽດເດ້. ລາວ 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 ລາວແທ້. ໃນຂະນະນີ້ເນາະ ຊ່ວງນີ້ກະທາງບາບບີ້ເພິ່ນກະຂີ່ລົດມາເອງພີ່ນ້ອງເອີຍເນາະ. ໂດຍ. ກະບໍ່ໄດ້ໄປນຳບ່າວນິວ ເພາະວ່າມັນໃກ້ແດ່ ເພິ່ນກະຕື່ນມາໂລດກ່ອນເລີຍ ເພິ່ນມັກມາແຕ່ເຊົ້າພີ່ນ້ອງເອີຍ. ແມ່ນ. ກະແນວວ່າພຸ້ນແຫຼະ ຍາມໄປທາງໄກ ໄປແຈກເຄື່ອງແຈກຂອງ ຈຶ່ງໄປນຳກັນກະໄດ້ເນາະ. ໂດຍ. ເພາະວ່າມີ ບາງທີກະມີວຽກຢູ່ເຮືອນອີກຫັ້ນນະ ໄດ້ກັບໄປເຮັດວຽກອີກເດ້. ໂດຍ. ເວລາມັນບໍ່ຕົງກັນ ກະເລີຍເວລາບໍ່ຕົງກັນ. ຜູ້ໃຫຍ່ເຂົ້າມາແລ້ວຕິ ບັດນີ້ເດີ. ເຂົ້າແລ້ວ. ມີແລ້ວ. ເອີ ເຫັນຢູ່ ຕັ້ງແຕ່ມື້ຂ້ອຍເວົ້າ ຕັ້ງແຕ່ມື້ຂ້ອຍເວົ້າຢູ່ເຮືອນນ້ອງນ້ອຍພຸ້ນແຫຼະເນາະ. ໂດຍ. ແລ້ວມີມາເລີຍແມ່ນບໍ່? ຕອນນະຖາມເພິ່ນວ່າ ມີທາງຜູ້ໃຫຍ່ເຂົ້າແລ້ວບໍ່ວ່າຊັ້ນ. ໂດຍ. ຕອນຢູ່ເຮືອນນ້ອງນ້ອຍພີ່ນ້ອງເອີຍ ເພິ່ນວ່າບໍ່ມີຈັກເທື່ອວ່າຊັ້ນ. ເພິ່ນກະເບິ່ງຫັ້ນແຫຼະເນາະ ເພິ່ນກະເບິ່ງກ່ອນວ່າເພິ່ນຊິໃຫ້ຜູ້ໃດເປັນສະພານບຸນໃຫ້ ເພິ່ນກະຄັດຕອງມາຢ່າງດີແຫຼະ ຜູ້ໃຫຍ່ເພິ່ນກະໄດ້. ໂດຍ ແມ່ນແລ້ວ. ເອີ ເພິ່ນແນມເຮົາໄດ້ຮັບໂອກາດຈາກເພິ່ນ ເຮົາກະເຮັດມັນໃຫ້ດີທີ່ສຸດນັ້ນແຫຼະ ເຮົາໄດ້ຮັບໂອກາດມາແລ້ວເດ້. ເອີ ເພິ່ນເຊື່ອໝັ້ນ ເພິ່ນເຊື່ອໝັ້ນເຮົາລະ. ໂດຍ. ມີແຕ່ເຮົາເຮັດໃຫ້ດີທີ່ສຸດແລ້ວບາດນີ້. ເພິ່ນວ່າ ເພິ່ນຢ້ານ ຄິດແລກໆເລີຍ ເພິ່ນຢ້ານຫຍັງຮູ້ບໍ່? ເພິ່ນຢ້ານແຕ່ວ່າເຮົາໂກງເງິນນັ້ນນີ້ຫັ້ນແຫຼະເນາະ ເພິ່ນກະໄຕ່ຕອງມາດີ. ໂດຍ. ແມ່ນ. ກະບໍ່ເປັນຫຍັງ ເພິ່ນໄດ້ເຊື່ອໃຈແລ້ວກະ ແລະບາດນີ້ມີແຕ່ເຮົາເຮັດເຕັມທີ່ ເພິ່ນມອບໝາຍມາ ເຮົາກະເຮັດເຕັມທີ່ຫັ້ນລະບາດນີ້. ໂດຍ. ໂດຍ. ສູ້ໆ ສູ້ໆ ຖາມໃຫຍ່ຢູ່ບໍ່? ສູ້ໆ. ເອີ ບ່າວແກ້ວກະສູ້ໆຄືກັນ ບ່າວແກ້ວກະ ອຸດໄປເລີຍ ມີການມີງານກະຈັ່ງວ່າກັນ ປຶກສາກັນເນາະ. ໂດຍ. ດົນແລ້ວບໍ່ໄດ້ເຂົ້າໄປຫານ້ອງນ້ອຍກະໄດ້. ໂດຍ. ໂອ້ ບໍ່ເຫັນບ່າວແກ້ວໄປກະເຫິງໆ ບໍ່ໄດ້ພໍ້ໜ້າກັບເພິ່ນ. ໂດຍ. ຄານີ້ແຫຼະ ຄາງານພີ້ນະ ໄປພີ້ກະຄືເຫັນແຫຼະ ປານນີ້ບໍ່ໄດ້ອີກນີ້. ໂດຍ. ໂທລະສັບຂ້ອຍນະ ຖ່າຍສອງຄລິບລະເບິດແລ້ວ ແບັດນະ. ບໍ່ ມັນບໍ່ທົນ. ພາວເວີແບັງບໍ່ມີບໍ່? ກຳລັງສັ່ງຢູ່. ສັ່ງເທື່ອໜຶ່ງ ບັດເຂົາຍັງບໍ່ສົ່ງຈັກເທື່ອ. ໂດຍ. ຊິ 9 ເດືອນແລ້ວ. ບໍ່ໄດ້ຈ່າຍເງິນເຂົາຕິ? ບໍ່ແລະ ປາຍທາງໃດ. ເອີ ເກັບໄປຈ່າຍເງິນເນາະ. ໂອ້ ຫວານຈຽບເດ້ໝໍນະ. ບໍ່ແລະ ສະໄໝທຸກມື້ ຄັນຈ່າຍເງິນກ່ອນແລ້ວເຊົາ. ບໍ່ໄດ້ອະ. ແມ່ນໆ ບໍ່ ໄດ້. ຄຸມື້ນີ້ ແມ່ນ ມີທຸກຊ່ອງທາງ ມັນມີທຸກຮູບແບບເຂົາເຮັດ. ແມ່ນ ແມ່ນ ກະໂອເຄແລ້ວ ສູ້ໆເນາະ. ໂດຍ ພຸ້ນແຫຼະ. ໂດຍ. ເຂົ້າເດືອນ ຄະແນນວ່າມັນບໍ່ມາອີ່ຫຼີ ກະເຂົ້າເດືອນທີ 6 ຈັ່ງໄດ້. ຫາກໄດ້ແນ່ນອນແຫຼະ ເຮົາມາຮອດຈຸດນີ້ແຫຼະ ມັນໄດ້ແນ່ນອນເງິນໂຄສະນາຫະ. ໂດຍ. ເອີ ຕອນແລກເຮົາກະຄຶດເດ້ ຕອນຍັງບໍ່ໄດ້ກະຄຶດ ສອງເທື່ອແລ້ວ. ສອງເທື່ອເນາະ ບ່າວລິບ ບີເດ້ ຄືກັນ ສອງບໍ່? ອາຈານຂໍໃຫ້ສອງເທື່ອແລ້ວ. ໂອເຄແລ້ວຊັ້ນນະ ເທື່ອທີສີ່ພຸ້ນແຫຼະຈັ່ງໄດ້. ໂດຍ. ອາຈານລາວບໍ່? ແມ່ນ ນັ້ນແຫຼະ ມີແຕ່ອາຈານລາວແຫຼະເນາະ ເພິ່ນເຮັດໃຫ້ ກະພຸ້ນແຫຼະ ເທື່ອທີສີ່ພຸ້ນແຫຼະ ເທື່ອສຸດທ້າຍ ຂໍປຶບ ກະອີກມື້ອື່ນມາກະໄດ້ປັບໂລດ. ແມ່ນບໍ່? ແມ່ນ. ອົດເອົາອີກສອງເທື່ອ. ອົດເອົາເນາະ. ອົດເອົາ ສູ້ໆ ພໍໄດ້ແມ່ເງິນ. ໃສ່ ຈົກມາ ເອົ້າ ຊິອົດເນາະ. ກ້າຂໍກ້າໃຫ້ນະ ບ່າວນິວກະບໍ່ໄດ້ມີດອກພີ່ນ້ອງເອີຍເນາະ. ເບິ່ງ ຊິໃຫ້ຄ່ານ້ຳມັນກ່ອນຊັ້ນ. ເອົ້າ ກ້າຂໍກ້າໃຫ້ໄດ໋. ຄ່ານ້ຳມັນບໍ່? ໃຊ້ເງິນກະບໍ່ມີບາດນີ້ ຕາຍບາດນີ້ ພີ່ນ້ອງເອີຍ. 2 ລ້ານເນາະ. ບໍ່ໄດ້ ຊິໃຫ້ຄົນລະ 50 ແລ້ວຄ່ານ້ຳມັນເອົາ. ໂອ້ຍ ຂອບໃຈຫຼາຍເດີ ພີ່ນ້ອງ. ໂອ້ຍ ໃຫ້ອີ່ຫຼີ. ຕົວະອີ່ຫຍັງຫັ້ນນະເນາະ. ໂອ້ຍ ຍອມເອົາອີ່ຫຼີ. ໃຫ້ອີ່ຫຼີແລ້ວບັດນີ້. ໄດ້ແລ້ວຕິເດືອນນີ້? ກະຍັງບໍ່ໄດ້ແຫຼະ. ເອົາ ບ່າວແກ້ວ ຂອບໃຈຫຼາຍເດີ. ເອີ ກະ ໂອ້ຍ ເວົ້າ ຫຍອກໆ ຄືນີ້. ໂອ້ ຄັກອີ່ຫຼີ. ຜ່ານບຸນແທ້ໆເລີຍ. ເອີ ກະຢ່າເວົ້າແນວນັ້ນກວ່າ. ແບບນີ້ພີ່ນ້ອງເອີຍເນາະ ທາງບ່າວນິວກະບໍ່ໄດ້ມີດອກເນາະ. ໂດຍ. ແຕ່ວ່າທາງອ້າຍເພິ່ນກັບບ່າວບີນີ້ກະຍັງບໍ່ໄດ້ຮັບເງິນຈາກໂຄສະນາ ແຕ່ວ່າບ່າວນິວນີ້ໄດ້ຮັບແລ້ວ. ໂດຍ. ແຕ່ກະບໍ່ໄດ້ຫຼາຍດອກພີ່ນ້ອງເອີຍເນາະ ແຕ່ວ່າແບ່ງປັນດ້າມເລັກດ້າມໜ້ອຍກະພໍໄດ້ຢູ່. ໂດຍ. ຊິຊະ 50 ເນາະ ຕ່າງຊ່ວຍໆກັນເລັກນ້ອຍພີ່ນ້ອງເອີຍ. ໂດຍ. ຖ້າວ່າເນາະພີ່ນ້ອງເນາະ ເຮົາຊິວ່າອັນນັ້ນກັນກະ ສົມມຸດວ່າເພິ່ນໝົດແລ້ວເພິ່ນທໍ້ຫັ້ນນະ ແລ້ວມັນຊິສະພານບຸນນີ້ ເວົ້າງ່າຍກະຫາຍາກໄດ໋ ຄົນທີ່ວ່າຊິມາເຮັດສະພານບຸນນີ້ກະໄດ້ ມັນຕ້ອງໃຈມັກອີ່ຫຼີອະ. ໂດຍ. ຄັນວ່າໃຈມັກຢ່າງດຽວກະບໍ່ໄດ້ໄດ໋ພີ່ນ້ອງເອີຍ ຕ້ອງມີເງິນ ຕ້ອງມີທຶນ ໂອ້ ຄາດເຄື່ອນໄປ. ໝົດຈັກລ້ານແຫຼະ? ບໍ່ ມາ ຂ້ອຍຢາກຖາມ ເຈົ້າໝົດຈັກລ້ານ ໄປເຮັດມາ? ບໍ່ຢາກເວົ້າເຖິງເລີຍ. ບໍ່ຢາກເວົ້າເຖິງອີ່ຫຼີໄດ໋. ຄືເຈົ້າຮູ້. ເອົາ ຂ້ອຍຖາມເຈົ້າກ່ອນ ຈັກລ້ານແຫຼະໝົດມາ? ມື້ໜຶ່ງປະມານລະດັບ 200,000 ປາຍພຸ້ນແຫຼະ. 200,000. ແມ່ນ. ແຕ່ບັດນີ້ຈັກເດືອນແຫຼະ? 2 ເດືອນປາຍໆ. 2 ເດືອນປາຍໆ. ລວມທັງຊື້ໂທລະສັບບໍ່? ຄັນລວມແຮງເຈັບເລີຍ. ລວມເລີຍ ລວມທັງໂທລະສັບເລີຍ. ຊື້ໂທລະສັບ ຊື້ລົດໃໝ່. ລົດນີ້ບໍ່ເພິ່ງເວົ້າ. ເອົາໂທລະສັບ ໂທລະສັບກ່ອນເອົາ. ໝ່ອງເບິດປະມານ ລວມໆກໍໝ່ອງ 20 ປາຍລ້ານພຸ້ນແຫຼະເນາະ ປະມານນັ້ນແຫຼະ. ໝົດ 20 ປາຍ. ແມ່ນ. ບ່າວແກ້ວເດ້? ກະປະມານ 4 ລ້ານກວ່ານີ້ແຫຼະ. ຫາແຕ່ໝົດ 4 ລ້ານກວ່າ. ແມ່ນ. ເພາະວ່າເບິດນຳໂທລະສັບ ເພາະວ່າເຮົາໄປເດ້ ແຕ່ລະມື້ລະມື້ກະຄິດໄລ່. ກະເຮົາຕົກໃຈໄດ໋ 4 ລ້ານກວ່າ ເຮົາຕົກໃຈໄດ໋. ຕົກໃຈ. ມັນຄືເຮັດ ແຕ່ວ່າຈຳນວນເງິນນີ້ກໍຫຼາຍໄດ໋ ທີ່ວ່າມັນບໍ່ໄດ້ຮັບລາຍໄດ້ເລີຍ ພີ່ນ້ອງເອີຍເນາະ 4 ລ້ານກວ່ານີ້ກະ. ໂດຍ. ທາງບາບີນີ້ໝົດ 20 ລ້ານກວ່າ. ເຈົ້າຢາກຮູ້ບໍ່ ເຮົາໝົດເທົ່າໃດ ກວ່າຊິໄດ້ຄ່າ ໂຄສະນາ? ກໍຢາກຮູ້ຢູ່ ກໍບອກແດ່. ໝົດ 80 ກວ່າລ້ານ. 5-6 ເດືອນເນາະ. 6 ເດືອນ. 6 ເດືອນ. 6 ເດືອນ 7 ເດືອນ. ໂອ້ ຊ່ວງນັ້ນເພິ່ນທົວເດ້ ທົວລາວໃຕ້ເດ້. ແມ່ນ. ລາວໃຕ້ ລາວເໜືອ ລາວຫຍັງໄປໝົດເຮົານະ. ໄປ. ເອີ. ໂອ້. ເຮົາລະບໍ່ຄືແນວນີ້ ລະແວກໃກ້ໄດ໋. ໂດຍ. ໝົດຫຼາຍ. ໄປທົວເດ້ ຕອນຊ່ວງແລກ ໆ. ແມ່ນ. ກໍຍັງມີອີກເຂດໜຶ່ງເດີ ຂ້ອຍຊິໄປຫາເຂົາກ່ອນ. ຢູ່ໃສນະ? ພຸ້ນ ແຖວບ້ານພັງໂຮພຸ້ນແຫຼະ. ໄກບໍ່? ເອົາ ກໍທາງແວະມີປ້ຳນ້ຳມັນນັ້ນເດ້ ກະແຍກຂຶ້ນນີ້ກະເຮືອນນ້ອງສາຍຟ້າ. ເຂດແບບໃດນະ? ແບບພໍ່ເປັນພິການຫັ້ນນະ ແຕ່ແມ່ນະເສຍແລ້ວ. ເລີຍພໍ່ຢູ່ກັບລູກ. ໂອ້ ແມ່ນ. ເດັກນ້ອຍບໍ່? ເດັກນ້ອຍສອງຄົນສາມຄົນນະ. ຈັກປີນະ? ກະຍັງບໍ່ທັນຮູ້ນີ້. ໃຜເພິ່ນບອກມາບໍ່? FC ເຂົາໂທມາ ໃຫ້ໄປເບິ່ງຫັ້ນນະ ໃຫ້ໄປຊ່ວຍເຫຼືອ. ເອົາໄປເບິ່ງ ຄະແນນເປັນຈັ່ງໃດກໍຊິເຂົ້າໄປນຳ. ໂດຍ. ກໍເພິ່ງພາອາໄສກັນແນວນີ້ແຫຼະ ພີ່ນ້ອງເອີຍເນາະ. ໂດຍໆ. ຜູ້ໜຶ່ງຫາເຂດ ຜູ້ໜຶ່ງແນວນີ້ ຊ່ອຍໆກັນ. ເຮົາ ວ່າງ່າຍ ກໍມີແຕ່ສູ້ໄປນຳກັນນີ້ແຫຼະ. ໂດຍ. ຕອນນີ້ແຫຼະ ມາເຈີແຖວນີ້ ແລ້ວກໍລຸຍນຳກັນ ຈັ່ງຊີ້ຫັ້ນແຫຼະ. ຫຼາຍຄົນກໍດີ ຊ່ອຍກັນ ຄົນລະໄມ້ຄົນລະມື. ໂດຍ. ເອົາ ໂອເຄແຫຼະ ຄືຊິຍືດຍາວແຫຼະ ເບິ່ງນີ້ ຈັກນາທີແຫຼະຫຳ? 20 ແຫຼະຫັ້ນ ຍັງບໍ່ໄດ້ໄປເຫັນຮອດເຮືອນຊ້ຳ. ໄປເບິ່ງເຮືອນກ່ອນແຫຼະ. ເອີ ຊິໄປເບິ່ງເຮືອນກ່ອນບາດນີ້. ໂອ້ຍ ຂອບອົກຂອບໃຈຫຼາຍໆເດີ ຂອບໃຈຫຼາຍ 100 ລ້ານວິວ. ສາທຸ. ເອີ ກໍບໍ່ໄດ້ມີເດີພີ່ນ້ອງເອີຍ ບ່າວນິວນະບໍ່ໄດ້ມີເງິນ ແຕ່ວ່າກໍພໍໄດ້ແບ່ງໃຫ້ໄດ້ຢູ່ 3 4 20 50. ໂອ້ຍ ນ້ຳຈິດນ້ຳໃຈ ນີ້ ຄັກແລ້ວບັດນີ້. ເລກຫຍັງມື້ແລງ? ຊື້ເລກກໍໄດ້ເງິນ ໄດ້ເງິນ 50 ເສຍໄປ 2 ແສນ ວ່າເອົາໄປຊື້ເລກ. ເບິ່ງບໍ່ແກ້ວກ່ອນ. ເບິ່ງ 37 ໂອ້ ເລກງາມເດ້ຂ້ອຍໄດ໋ 37 37 ເລີຍ. 37 97 51 ຢ່າວ່າໄດ້ 38. 83 ເອົາເລີຍ ເລກຫານມື້ແລງແຕກແນ່ນອນ. ແຕກເລີຍ ແຕກແນ່ນອນ. ເອີ ໄປໆ ຊັ້ນນະ. ໂດຍ ເອີ ໄປດີເດີ ໂດຍ ໂດຍ ໂດຍ. ໄປ ອັນ ພານ້າບ່າວໄປເບິ່ງເຮືອນຊານເຈົ້າແດ່ປະ. ໂອ້ ຊິແລ້ວແລ້ວນີ້ເນາະ. ເອີ ໃສ່ບານປະຕູ ເອີ ໃສ່ປ່ອງຫຼ່ຽມເດ້ ໃສ່ປ່ອງຫຼ່ຽມເດ້ ໃສ່ເບິ່ງນະບ່າວ ອັນນີ້ ໄປ ໃສ່ຮຽບຮ້ອຍແລ້ວ ໃສ່ແລ້ວ ຮຽບຮ້ອຍຕິ. ໂດຍ. ເອີ ຊິໃສ່ບານປະຕູໃຫຍ່ແລ້ວ. ໃສ່ ປິ່ນໜ້າມານີ້ແດ່ ປິ່ນໜ້າມາພີ້ແດ່ ເບິ່ງ ຖ່າຍຮູບໃຫ້ອ້າຍແດ່. ພີ້ມາຢືນເບິ່ງພີ້ຫຳ ງາມໆ ງາມໆ ເຊິ່ງໆ ໂອເຄ. ໃຊ້ລະບົບຜ້າຖາກເອົາເນາະ ລຸ້ນນີ້ເນາະ. ເອີ ເບິ່ງ ອ້າຍຈັບເອງກ່ອນກໍໄດ້. ເບິ່ງ ຈັບເລີຍ. ຕໍ່ໃຫ້ຂຶ້ນໄປ ງາມແຮງ ງາມແຮງ ພີ່ນ້ອງເອີຍເນາະ. ເບິ່ງມຸມນີ້ກ່ອນ. ໂຕ ເຮືອນນ້ອງອີງນ້ອງຕັນເດີ ພີ່ນ້ອງເດີເນາະ. ເອີ ເບິ່ງ ຂຶ້ນໄປເບິ່ງກ່ອນ. ໂອ້ຍ ໄມ້ຄັນໄດກໍເປັນຕາຫັກແທ້. ຫັກເດີ ນີ້ຫັກເດີ ມີແຮງຢ້ານເດ້. ເອົາຂຶ້ນໄປທາງລະຄັນ ບໍ່ໄດ້ເອົາຂຶ້ນມາ. ບໍ່ ງາມດີເນາະ ເຮືອນນີ້ ເຮືອນບໍ່ ຫຼືຖຽງນາ? ເຮືອນ ເຮືອນເນາະ ງາມປານນີ້. ສະບາຍດີພໍ່ຊ່າງ. ເຈົ້າ ສະບາຍດີ. ໂດຍ. ໂອ້ ລະບົບຜ້າຖາກເອົາເນາະນີ້ເນາະ ມັນບໍ່ມີເດ້. ແຕ່ເຂົ້າໄປພຸ້ນກະລົດລ້າງອີກ. ໂດຍ. ດູເດ້ ວຽກງານມາເລັ່ງໄປເລື້ອຍໆ ເລີຍຕັດສິນໃຈປ່ອຍພັນ. ໂດຍ. ຖ້າ ອັນນີ້ກໍຍັງບໍ່ຖ້າຢູ່ ຍັງຖ້າເກັບຂ້າງໃນຄືນ ຍັງບໍ່ແລ້ວເທົ່າໃດ. ເອີ ເອີ ງາມ ງາມ ງາມ. ຜາກະແຕະ ພີ່ນ້ອງເອີຍເນາະ. ໂທ້ ໃສນ້ອງຫັ້ນນະ ມາພີ້. ງາມ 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 ພີ່ນ້ອງເອີຍ. ດີໃຈບໍ່ໄດ້ເຮືອນງາມ? ດີໃຈ. ດີໃຈສ່ຳໃດ? 100 ເປີເຊັນ 100 ເປີເຊັນໂລດແຫຼະ. ໂດຍ. ໃສ່ເຕັ້ນໃຫ້ເບິ່ງແດ່. ເຮີ້ຍ ດີໃຈເຕັ້ນໃຫ້ເບິ່ງແດ່. ເບິ່ງ ເບິ່ງ ເບິ່ງພີ້. ດີໃຈ 100 ເປີເຊັນເລີຍ. ເຕັ້ນໃຫ້ເບິ່ງແດ່ ເຕັ້ນໃຫ້ເບິ່ງແດ່. ບໍ່ເຕັ້ນແລ້ວ. ໃສ່ຜ້າຈົນມາເບິ່ງ ຈັ່ງນີ້ບໍ່ດີ. ໂອ້ ໃສ່ຜ້າມາເບິ່ງເລີຍ. ເບິ່ງເຖິງທີ່ເລີຍ. ປະທານໃສ່ຜ້າມາແລ້ວ ມັນກະສຸດຍອດເທົ່ານັ້ນແຫຼະຊັ້ນນະ. ໄປຖອດໄຟເພິ່ນຍັງໄປຖອດຢູ່ຊະປານນີ້. ມາເມື່ອວານນີ້ໄດ໋. ກັນແຫຼະ. ກັບງານ ເກັບງານຄືນກໍຍັງ. ແມ່ນບໍ່ ຜູ້ສ້າງເມື່ອວານແມ່ນບໍ່? ອໍ ເບິ່ງກໍລືມ ນ້ອງມາກໍຈະລືມ. ເອີ ເມື່ອວານນີ້ແມ່ນ. ວານນີ້ແຫຼະ. ວານນີ້. ດີໃຈແຮງບໍ່? ໂດຍ. ເຕັ້ນເບິ່ງດູ. ບໍ່. ເຕັ້ນໃຫ້ພີ່ນ້ອງເພິ່ນເບິ່ງແດ່. ແນ່ ເຫັນເມື່ອວານ. ຕືດືດຶນ ຕຶດ ຕືດືດຶນ. ຊາວ ຊາວ ພີ່ນ້ອງ ຊາວ ຊາວ. ເນາະ. ມື້ແລງເຈົ້າຊິອອກໄປບຸນບໍ່? ອອກບຸນບ້ານບໍ່ ພໍ່ຊ່າງ? ວ່າຢາກອອກເມືອບຸນ ຢາກເມືອສົ່ງເມຍແດ່ວ່າ. ໂດຍ ກໍນັ້ນແຫຼະ ບຸນທະວີເພິ່ນວ່າຢ້ານເຈົ້າບໍ່ເມືອວ່າຊັ້ນ ຄະແນນເຈົ້າເມືອແລ້ວເອົາເພິ່ນເມືອນຳວ່າ. ໂອ້ ແນວມັນແຫຼະ ເມືອນຳກັນ. ເມືອນຳກັນ. ບໍ່ວ່າແລ້ວ. ຄັນວ່າລົດບໍ່ພໍກໍບໍ່ຂີ່ລົດເມືອນຳອ້າຍບໍ່? ແມ່ສຸກເດ້ຊະ? ຂີ່ຈັກ ຂີ່ໃຫຍ່ຈັກ ບໍ່? ຂີ່ຈັກ ມາກ່ອນ ອັນນັ້ນຂີ່ລົດໃຫຍ່ເມືອກະກຽມ ຫາເຂົ້າຫານ້ຳ ເມືອ. ກໍໄດ້ ກໍໄດ້. ເຮົາຢາກເມືອນຳແມ່ສຸກ. ແຕ່ວ່າປະເດັນອ້າຍຊິເມືອເລີຍບໍ່ ປານນັ້ນແລ້ວບາດນີ້. ຈະຄ່ຳພຸ້ນແຫຼະ. ແຕ່ຈັກຊິຈັກໂມງອີກອ້າຍເມືອນີ້. ເພື່ອເພິ່ນມີບ່ອນແວ່. ຈະແວ່ທຳອະໄລ ແມ່ສຸກຍ່າງເມືອເອງແລ້ວ. ອ້າຍກໍຈັກຊິເມືອເຮືອນບ່າວໄລເລີຍຫຼືບໍ່ຫັ້ນນະ ຢ້ານວ່າຊິເຂົ້າໄປແວ່ ທາງເລກເກົ້າແລ້ວກໍຢ່າ ຄັນຢ້ານແຕ່ເພິ່ນແວ່ເຮືອນນ້ອງນ້ອຍບໍ່ຮູ້. ຫຼາຍທາງ. ອ້າຍຢ້ານແຕ່ອ້າຍແວ່ເຮືອນນ້ອງນ້ອຍບໍ່ ເຮືອນອີນາງນ້ອຍນະເພິ່ນບໍ່ຫັ້ນນະ. ຫຼາຍ. ມັນຈັກແນວໃດຫັ້ນນະ. ເອົາ ໂອເຄເດີນາງເດີ ດີໃຈນຳຫຼາຍໆເດີ ນ້າບ່າວໄປປະກ່ອນບາດນີ້. ໂດຍ. ກໍບໍ່ໄດ້ເອົາຫຍັງມາຝາກມາຕ້ອນຊ້ຳເນາະ ເບິ່ງເງິນເບິ່ງຄຳກ່ອນ ໃຫ້ເພິ່ນພໍໄດ້ໄປຊື້ຂະໜົມ ພີ່ນ້ອງເອີຍ. ໂອ້ ເງິນບ່າວນິວຫຼາຍອີ່ຫຼີ. ເອົານີ້ຫຼາຍແຫຼະ ເອົາແບ່ງກັນເດີ ສອງເອື້ອຍນ້ອງເດີ. ໃຈຫຼາຍເດີ ບ່າວນິວ. ອວຍພອນໃຫ້ພັງດີກວ່າ ອວຍພອນໃຫ້ບ່າວນິວຢູ່ດີມີແຮງດີກວ່າ. ກ່ອນ. ຂອບຄຸນ ຂອບຄຸນເດີບ່າວນິວ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີບ່າວນິວເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ສາ ທຸ. ຜູ້ດີ. ດ່າໄດ້ເມຍໃຫ້. ເວົ້າເປັນເນາະ ຕາແພງເນາະ ດຽວນີ້ເນາະ. ໄດ້ເມຍຜູ້ຮູ້ ໄດ້ຊູ້ຜູ້ດີເດີ. ແຕ່ກີ້ມາເດ້ ໂດຍ ໂດຍ ລຶ້ງເລີຍເດ້ ເດັກນ້ອຍ ພີ່ນ້ອງເອີຍ. ມາໃກ້ພໍ່ຊ່າງ ພໍ່ຊ່າງເວົ້າເລີຍກໍຈື່ແລ້ວ. ເອົາແລ້ວບາດນີ້. ເອົາ ເຈົ້າກໍໃຫ້ໄດ້ຜົວຜູ້ຮູ້ ໄດ້ຊູ້ຜູ້ງາມເດີ. ສົມປາດຖະໜາ. ເອົາ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ກໍຂໍໂຕລາໄປກ່ອນເດີ ພີ່ນ້ອງເດີເນາະ. ສະບາຍດີພໍ່ຊ່າງ. ເຈົ້າ ສະບາຍດີ.